ມາແຕ່ບ້ານວາຄຳຫຼ້າ ແລ້ວກະຂາກັບກ່ອນຊິເຂົ້າໄປອັນບ້ານ ກ່ອນຊິເຂົ້າໄປເຮືອນ ກະມາແວະເບິ່ງເຮືອນອັນທາງເອື້ອຍບຸນກັບອ້າຍເລີດເພິ່ນກ່ອນ ພີ່ນ້ອງເອີຍເນາະ. ໄດ້ຍິນທາງເອື້ອຍເພິ່ນໂທໄປມື້ວານນີ້ວ່າແລ້ວເດີວ່າຊັ້ນ ສຳເລັດແລ້ວວ່າຊັ້ນ ນັ້ນນະພີ່ນ້ອງ. ຄືເນາະ ດຽວຊິໃຫ້ເບິ່ງອັນ ອັນໃຫ້ນ້ອງເລີຍລູກ ໃຫ້ເລີຍ ສັງກະສີອັນເຫຼືອແຜ່ນໜຶ່ງບໍ່? ແຜ່ນໜຶ່ງ ເຫຼືອແຜ່ນໜຶ່ງ ເຫຼືອແຜ່ນໜຶ່ງ. ເບິ່ງພີ່ນ້ອງເອີຍເນາະ ອັນນີ້ຄືມຸມໄກ ນຽນກິບພີ່ນ້ອງເອີຍ. ອັນນີ້ຄືອັນທາງບ່ອນບັນໄດລົງມາພີ່ນ້ອງເອີຍເນາະ. ອັນນີ້ນະແມ່ນທາງບັນໄດລົງມາ. ສັງກະສີໃນບໍ່ຄຳຊື້ມື້ນັ້ນນະ 24 ແຜ່ນພີ່ນ້ອງເອີຍເນາະ. ຮຽບຮ້ອຍ ຄັນວ່າອັນນັ້ນກະມັນເຊົາກ່ອນເດີ ເຊົາກ່ອນຈະກິນ. ຄືໄດ້ຍິນວ່າຊິໄປສັກຫືດສັກຢາອີກ ມັນເຈັບບໍ່? ໂອ້ ບໍ່ ໂອ້ ມັນກະໜັກແລ້ວ ມັນສຸດແຕ່ນ້ຳຈັກກັນແລ້ວເນາະ. ໂອ້ຍ ແລ້ວ ເສຍດາຍແຕ່ວ່າມືດພີ່ນ້ອງເອີຍເນາະ. ມືດເລີຍໄດ້ບ່າວຄຳເອີຍ ມືດ. ອັນນີ້ຄືໃຫ້ອັນ ໃຫ້ເບິ່ງ ແມ່ນ ໃຫ້ເບິ່ງອັນຂ້າງເທິງກ່ອນພີ່ນ້ອງເອີຍເນາະ. ແມ່ນ ແລ້ວຈັ່ງມາເບິ່ງທາງລຸ່ມ. ຖືວ່າແລ້ວ ແລ້ວແລ້ວເຫາະ? ແລ້ວ ແລ້ວແລ້ວເນາະ ບາດນີ້ເນາະ. ແລ້ວແລ້ວ ສຳເລັດ. ມັນກະເບິດເທົ່ານີ້ແລ້ວ ງາມແລ້ວເນາະ. ເອີ ບໍ່ໄດ້ສ່ຳນີ້ ປາດໂທ້ ໄດ້ສ່ຳນີ້ມັນກະເບີໜຶ່ງແລ້ວເນາະ. ພີ່ນ້ອງເອີຍເນາະ ຟ້າວມາກະຄ່ຳຄືເກົ່າພີ່ນ້ອງເອີຍເນາະ. ຟ້າວມາກະບໍ່ທັນພີ່ນ້ອງເອີຍເນາະ. ເພາະວ່າມື້ນີ້ນະ ພີ່ນ້ອງເອີຍເນາະ ຄ່ຳ ອັນມື້ນີ້ນະ ມາແຕ່ບ້ານບ່າວຄຳຫຼ້າເພິ່ນພີ່ນ້ອງເອີຍເນາະ. ມາແຕ່ບ້ານບ່າວຄຳຫຼ້າ ແລ້ວກະຂາກັບກ່ອນຊິເຂົ້າໄປອັນບ້ານ ກ່ອນຊິເຂົ້າໄປເຮືອນ ກະມາແວະເບິ່ງເຮືອນອັນທາງເອື້ອຍບຸນກັບອ້າຍເລີດເພິ່ນກ່ອນພີ່ນ້ອງເອີຍເນາະ. ໄດ້ຍິນທາງເອື້ອຍເພິ່ນໂທໄປມື້ວານນີ້ວ່າແລ້ວເດີວ່າຊັ້ນ ສຳເລັດແລ້ວວ່າຊັ້ນ ນັ້ນນະ. ຄືອັນມື້ທີ່ວ່າທາງບ່າວຄຳຊື້ສັງກະສີມານະ ກະຊື້ສັງກະສີໃຫ້ທາງອ້າຍເພິ່ນແລ່ນອອກໄປເອົາ. ບັດມື້ນັ້ນນະ ຜະເອີນວ່າຝົນຕົກແດ່ ກໍເລີຍບໍ່ໄດ້ເຂົ້າມາອັບເດດແດ່ພີ່ນ້ອງເອີຍເນາະ. ແຕ່ວ່າທາງເອື້ອຍລາວໂທມາວ່າແລ້ວເດີວ່າຊັ້ນ ມຸງຫຼັງຄາກັບອັນເກາະບ່ອນບັນໄດ ກະແລ້ວແລ້ວພີ່ນ້ອງເອີຍເນາະ. ກະຖືວ່າໄວພີ່ນ້ອງເອີຍເນາະ ລວດເລັວທັນໃຈ. ມີແຕ່ວ່າອັນຕອນນີ້ນະ ບ່າວຄຳຊິພາ FC ແລ້ວກະທາງພໍ່ແມ່ພີ່ນ້ອງ FC ໄປເບິ່ງນຳກັນ ເປັນຈັ່ງໃດຫັ້ນນະພີ່ນ້ອງເອີຍເນາະ. ຕາມທີ່ອັນເຮົາໄດ້ວາງແຜນໄວ້ບໍ່ ຫຼືວ່າຈັ່ງໃດຫັ້ນນະພີ່ນ້ອງ. ຈາກທີ່ບ່າວຄຳເບິ່ງໃນຕາເປົ່ານີ້ຖືວ່າ ໂອ້ ຄັກໆ ພີ່ນ້ອງເອີຍເນາະ ຖືວ່າແຈ່ມ ແຈ່ມຄັກ. ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ. ພໍດີວ່າມາລອບແລງຊື້ເຄື່ອງມາໄວ້ຂາຍເລີຍ ບ່າວຄຳກໍໄດ້ ນີ້ເດ້. ຄັນວ່າຂີ່ລົດບ່າວຄຳເອງນີ້ຢ້ານມືດພີ່ນ້ອງເອີຍ ເພື່ອມາຮອດ ແຕ່ວ່າເອົາລົດພໍ່ເຖົ້າເພິ່ນມາ ລົດຕົວເອງກໍແປງນັ້ນຈົນຊິບໍ່ທັນພີ່ນ້ອງເອີຍ. ເອີຍ ທາງຊ່າງເພິ່ນຄືວ່າມາແຕ່ນາບໍ່? ອ້າວ ນາແລ້ວ ຈັກຍັງໄປນັ້ນຢູ່ເນາະ. ເຈົ້າເບິ່ງງົວບໍ່? ແລ່ນນຳງົວ ຢ້ານນ້ຳຮົ່ວ. ເອີ ງາມຢູ່ບໍ່ເຂົ້າປີນີ້? ອ້າວ ບໍ່ມີແປ້ງນົວໃສ່. ແມ່ນ ວ່າໃຜເນາະ. ເອີ ບໍ່ວ່າແປ້ງນົວ. ມືດຕຶດຕື້ພີ່ນ້ອງເອີຍເນາະ ມືດຊ້ຳ ສະບາຍດີ ມືດຊ້ຳພີ່ນ້ອງເອີຍເນາະ. ມືດເດ້. ເອີ ເນາະ ທາງອ້າຍເລີນລາວໄປທາງໃດ? ອ້າຍເຈົ້າເຈັບ ເຈັບກະໂຕສັນຫຼັງ. ແມ່ນນະ. ເອີ ເປັນຕອນທ່ຽງນີ້ລະວ່າເປັນເຈັບ ເຈັບແຮງບໍ່? ວ່າເປັນອັນຈະຈັບຈັກມື້ວານນີ້ບໍ່ ວ່າຕັດຢູ່ຫຼັງຄາພຸ້ນ. ບບຍໍເຄິ່ງເຮົາວ່າ. ບໍ່? ແມ່ນ ຕອນນີ້ກໍມີແຕ່ເອົາຈັກມາຕັດ ຕັດອອກ ໂຕມັນເຫຼືອ ແບບເອົາເຄິ່ງຈັກຢູ່ເທິງ ບໍ່ຄືຢູ່ລຸ່ມນະ. ໝູມັນກໍບໍ່ຄືເດ້ເນາະ. ແມ່ນ ມັນດັນອັນນີ້ມາໄດ້ນີ້. ເອົາເອັມຮ້ອຍມາຝາກແດ່ ກິນໄດ້ຢູ່ບໍ່? ເຈົ້າເຊົາແກ້ປວດຢູ່ຈະ ໄອ້ເລີນ. ເອົາເອັມຮ້ອຍນີ້ແກ້ປວດ. ເອງແຫຼະ ວ່າຊິໃຫ້ອ້າຍ ພາອ້າຍຈະເອົາໄປສັກຢາ. ສັກຢາບໍ່? ແມ່ນ. ເກັບໄວ້ກິນມື້ອື່ນ ຄັນວ່າມັນມື້ໃດມັນອັນນັ້ນກະ ລຸກບໍ່ໄດ້ກະບໍ່ອັນເປັນຫຍັງກະໄດ້. ເພາະວ່າເປັນຍາມເພິ່ນຕັດເມື່ອວານນີ້ແຫຼະ ເພິ່ນຈັບຈັກເດ້ ອັນມັນກະເຄື່ອງໄດ້ຕອນນີ້. ໃຫ້ທັງຊ່າງເພິ່ນ ນີ້ເດ້ເອັມຮ້ອຍນະ ເອົາ. ອັນນີ້ເອົາຂະໜົມນີ້ກະແບ່ງກັນເດີ. ໃຈນາງເອີຍ. ເອັມຮ້ອຍ ກິນຮອບຄ່ຳ. ໃສ່ແລ້ວນະ. ມາເບິ່ງກ່ອນ ມາເບິ່ງກ່ອນພີ່ນ້ອງ. ໂອ້ ໄວອີ່ຫຼີນີ້ ເຂດຝົນຕົກກໍບໍ່ໄດ້ຢຸດເລີຍ. ຝົນຕົກວານນີ້ພາກັນມຸງເຊີຍ. ໂອ້ ເອື້ອນຝົນຕອນຊົນສະເໝິງຕອນ 11 ໂມງ. ຝົນເອື້ອນແລ້ວ. ຝົນຕົກແຮງດີກໍມຸງບໍ່ໄດ້ຄືກັນເດ້ເນາະ ມັນພະລາດເນາະ ມັນມື່ນ. ເອົາຂະໜົມມາໃຫ້ນ້ອງແດ່ອັນຖົງໜຶ່ງ. ນາງໃບເພີນ. ຮະ ມື້ນີ້ນະ ຫາກະມາແຕ່ພຸ້ນ ບ້ານນາໂພນາເກັງ ທາງເລກ 10 ພຸ້ນ ແລ່ນມາ ພາມາ ຢ້ານມັນຄ່ຳມັນມືດໄງ. ໄດ້ເບິ່ງພີ່ນ້ອງເອີຍເນາະ ດຽວຊິໃຫ້ເບິ່ງອັນ ອັນໃຫ້ນ້ອງນະລູກ ໃຫ້ເດ້. ສັງກະສີອັນເຫຼືອແຜ່ນໜຶ່ງບໍ່? ແຜ່ນໜຶ່ງ ເຫຼືອແຜ່ນໜຶ່ງ ເຫຼືອແຜ່ນໜຶ່ງ. ເບິ່ງພີ່ນ້ອງເອີຍເນາະ ອັນນີ້ຄືມຸມໄກ ນຽນກິບພີ່ນ້ອງເອີຍ. ອັນນີ້ຄືອັນທາງບ່ອນບັນໄດລົງມາພີ່ນ້ອງເອີຍເນາະ. ອັນນີ້ນະແມ່ນທາງບັນໄດລົງມາ. ສັງກະສີໃນບໍ່ຄຳຊື້ມື້ນັ້ນນະ 24 ແຜ່ນພີ່ນ້ອງເອີຍເນາະ. ເອັມຮ້ອຍ ຄັນວ່າອັນນັ້ນກະມັນເຊົາກ່ອນເດີ ເຊົາກ່ອນຈະກິນ. ໂດຍ ຄືໄດ້ຍິນວ່າຊິໄປສັກຫືດສັກຢາອີກ ມັນເຈັບບໍ່? ໂອ້ ບໍ່ ຈັກມັນກໍໜັກເຕີບເດ້. ໂອ້ ມັນກໍໜັກແລ້ວ ມັນສຸດແຕ່ນ້ຳຈັກກັນແຫຼະເນາະ. ໂອ້ຍ ແລ້ວ ເສຍດາຍແຕ່ວ່າມືດພີ່ນ້ອງເອີຍເນາະ. ມືດເລີຍໄດ້ບ່າວຄຳເອີຍ ມືດ. ອັນນີ້ຄືໃຫ້ອັນ ໃຫ້ເບິ່ງ ແມ່ນ ໃຫ້ເບິ່ງອັນຂ້າງເທິງກ່ອນພີ່ນ້ອງເອີຍເນາະ. ແມ່ນ ແລ້ວຈັ່ງມາເບິ່ງທາງລຸ່ມ. ຖືວ່າແລ້ວ ແລ້ວແລ້ວເຫາະ? ແລ້ວ ແລ້ວແລ້ວເນາະ ບາດນີ້ເນາະ. ສຳເລັດ ມັນກໍເບິດເທົ່ານີ້ແລ້ວ. ງາມແລ້ວເນາະ. ປາດໂທ້ ໄດ້ສ່ຳນີ້ມັນກໍເບີໜຶ່ງແລ້ວແຫຼະເນາະ. ມັນກໍສຸດຍອດແລ້ວແຫຼະ. ອັນນີ້ພີ່ນ້ອງເອີຍ ຈັກຊິໃຫ້ຈະເບິ່ງຈັ່ງໃດລະພີ່ນ້ອງເອີຍເນາະ. ເອົາ ເບິ່ງຕາມສະພາບອາກາດແບບນີ້ເລີຍພີ່ນ້ອງເອີຍເນາະ. ອັນນີ້ຄືອັນຜ້າກະຈາກບໍ່ຄຳຊື້ມານີ້ ໃຫ້ລາວເຮັດຫ້ອງຄົວ. ນີ້ພີ່ນ້ອງເອີຍ. ຫ້ອງຄົວ ອັນປະຕູຢູ່ທາງພຸ້ນບໍ່ນະ? ທາງເຂົ້າທາງນັ້ນບໍ່? ເອົ້າ ເອົາເຂົ້າທາງນັ້ນ. ແມ່ນ ຄິດວ່າຊິເອົາມາທາງນີ້ນະ ແບບວ່າລົງມາຕາລ່າງແລ້ວເຂົ້າພຸ້ນ. ແມ່ນ ຕາມໃຈຜູ້ມັກເດ້ຊັ້ນເນາະ. ຕາມໃຈຜູ້ມັກ. ໂດຍ ແນວນັ້ນກໍໄດ້ຄືກັນເນາະ. ແມ່ນ ຍ່າງລົງມາ. ໄມ້ອັນນີ້ບໍ່ໄດ້ເຫຼືອບໍ່? ນີ້ບໍ່? ບໍ່ນີ້ ໄມ້ 48 ນີ້ວ່າຕັດເຮັດອັນຊັ້ນວາງ ວາງຖ້ວຍວາງບ່ວງ. ອັນນີ້ເດ້ພີ່ນ້ອງເອີຍເນາະ ຄືລົງມາຈັງຫັນ ເພິ່ນວ່າລົງມາຈັງຫັນລະແມ່ນ ໂອ້ ນີ້ເດ້ເນາະ ອັນໄມ້ເຫຼືອມັນບໍ່ ໂຕນີ້ບໍ່? ໂດຍ ຕີນມັນຫັ້ນ. ນີ້ແຫຼະ ເອື້ອຍກໍວ່າຈົ່ງເຂົາກະໂຕແມ່ນອັນນີ້ນະ. ຍັງເອີຍ. ໂອ້ ຈົ່ງປະຕູໄວ້ຫັ້ນ. ຈົ່ງແມ່ນນີ້ແຫຼະ ເຂົ້ານີ້ ແລ້ວກໍຊິວາງເຄື່ອງຂອງໄວ້ທາງນີ້ ບ່ອນເຮັດຢູ່ເຮັດກິນ. ເບິ່ງໆໆ ບໍ່ຄຳຊິນຳໄປນຳກ່ອນ ມັນ ນີ້ ແບບນີ້ຕ້ອງຍ່າງຕາມເລີຍແບບນີ້ ມັນມືດເລີຍເດ້ຊະ ຕາມສະພາບອາກາດມັນນ້ອຍເລີຍເນາະ. ແມ່ນ. ບໍ່ໄດ້ອອກນາບໍ່ມື້ນີ້? ບໍ່. ຢູ່ເຮືອນໝົດເລີຍ. ຢູ່ເຮືອນ ເບິ່ງ ທາງຊິເຂົ້າໄປ. ເນາະ ເຈົ້າກໍພັດຊິເອົາອອກນີ້. ເດີ ເດີ ເດີ. ໄປນີ້ກໍໄດ້. ເບິ່ງ ເປີດແຟລດກ່ອນ. ເອົາ. ເພາະວ່າທາງເຂົ້າເອື້ອຍຫັ້ນ ຖ້າວ່າເພິ່ນເອົາໜີລົດກະ ໂອເຄ ວ່າເອົາລົດອອກມັນກໍຊິແບບໜຶ່ງເນາະ. ແມ່ນ ມັນກໍສະບາຍແບບໂລ່ງເລີຍ. ອັນນີ້ຄືຕາມທີ່ທາງອ້າຍ ແລ້ວກໍທາງເອື້ອຍເລືອກແບບນີ້. ນີ້ຄືເປີດປະຕູເຂົ້າ ເຂົ້າໄປເຮັດຢູ່ເຮັດກິນ ບ່ອນຫ້ອງຄົວຂອງເອື້ອຍ ເອື້ອຍກໍຊິວາງບ່ອນເຮັດຢູ່ເຮັດກິນ. ມັນສະບາຍ ມັນກໍກວ້າງເດ້ ພື້ນທີ່ມັນກໍກວ້າງ ມັນໂລ່ງ. ນີ້ແຫຼະ ທາງນີ້ຫັ້ນ ຜ້າກະແຕະມັນບໍ່ພໍນະ. ຜ້າກະຈາກມັນບໍ່ພໍ ແຜ່ນໜຶ່ງຊະ. ບໍ່ພໍແຜ່ນໜຶ່ງນະ ກໍເລີຍວ່າຊີວິດຫັ້ນ ເລີຍວ່າຊິຈົ່ງຜ້າກະຕູແມ່ນໃນຫັ້ນ. ມາຕັ້ງໃນນີ້ ແລ້ວເພິ່ນວ່າຈົ່ງໃນນີ້ແຫຼະ ເຂົ້າໄປກໍພໍດີເລີຍ ເຂົ້າໃນນີ້ເລີຍວ່າ. ກໍເລີຍຈົ່ງປ້ອງໃນນີ້ ຖ້າວ່າໄປໃສກະ ເຮົາກະເອົາຜ້າອັດມ້ຽນ. ສະບາຍ ຈຶ່ງເປັດໄກ່ບໍ່ເຂົ້າ. ບ່ອນເຮັດຢູ່ເຮັດກິນຂອງເຮົາ. ອັນນີ້ບ່ອນເຮັດຢູ່ເຮັດກິນ ດັງຟືນດັງໄຟມັນຢູ່ຕາລາງນີ້ ພີ່ນ້ອງເອີຍເນາະ. ແມ່ນ. ມີແຕ່ວ່າອັນຜ້າກະແຕະບໍ່ພໍແຜ່ນໜຶ່ງ ພໍດີຈັ່ງວ່າກັນອີກ ໂຕນີ້ກໍໄດ້. ໂດຍ. ໂດຍ. ເປັນແນວໃດເນາະ ຖືວ່າ ເອົາ ມານັ່ງພີ້ເຮົາ ບັດນີ້ດີມຸກດີໃຈຢູ່ບໍ່? ດີມຸກດີໃຈຫຼາຍເອີຍ. ຖືວ່າ ມານັ່ງນອກກໍໄດ້. ມັນບັງເນາະ. ມັນມືດ ແມ່ນ ແຕ່ວ່າເອື້ອຍກໍດີມຸກດີໃຈຫຼາຍ ທີ່ວ່າໄດ້ຊ່ຳນີ້ ເອື້ອຍກໍດີໃຈ. ມີບ່ອນເຮັດຢູ່ເຮັດກິນ ມີບ່ອນພັກບ່ອນເຊົາລູກ. ບ່ອນຊົນບ່ອນຫຍັງນີ້ແຫຼະ. ແມ່ນ ພໍໄດ້ບ່ອນຊົນບ່ອນຫຍັງ ຝົນຕົກຟ້າລົງມາຊີ້ກໍມີບ່ອນຢູ່ບ່ອນເຊົາ ໃຄແນ່ນະ. ແບບພື້ນທີ່ເຮົາກໍກວ້າງ ບ່ອນຢູ່ບ່ອນເຊົາ. ແມ່ນ. ຝົນຕົກ ບ່ອນເຮັດຢູ່ເຮັດກິນເຮົາກໍມີບ່ອນດັງຟືນດັງໄຟ. ເອື້ອຍກໍດີໃຈນາງເອີຍ. ອ້າຍກໍດີໃຈຄືກັນນະ ທີ່ວ່າເພິ່ນຢືມມືມາຊ່ອຍອ້າຍ. ຖືວ່າຕໍ່ເຕີມເນາະ ຕໍ່ເຕີມເຮືອນໃຫ້ ກໍໃຫ້ມີບ່ອນນັ່ງເຢັນ. ແມ່ນ. ແຕ່ວ່າ ເອີຍ ຍາມຝົນຕົກຟ້າລົງກໍຄືນາງເຫັນນີ້ແຫຼະ ຖ້າແບບບໍ່ເກາະກໍເຖິງ ເອີຍ ກໍໄດ້ກິນເທິງເຮືອນ. ຄັກເລີຍເນາະ. ກໍແລ້ວແຕ່ເພິ່ນ. ແມ່ນ. ດີໃຈຫຼາຍເນາະ ທີ່ເພິ່ນ ຕ່າງອັນນັ້ນຫາຊ່ອຍກັນຫັ້ນນະ ບໍ່ແມ່ນວ່າຫຍັງດອກ ຫາຄົນເຮືອນໃກ້ເຮືອນຄຽງນີ້ແຫຼະ ເພິ່ງພາອາໄສກັນ. ແຊບບໍ່? ມີແຕ່ວ່າສຳເລັດແລ້ວເນາະ. ແມ່ນ. ໄດ້ຮຽບຮ້ອຍບາດນີ້ ແລ້ວແລ້ວ ພີ່ນ້ອງເອີຍ ດຽວຊິ ເອື້ອຍກໍຄືເອື້ອຍເວົ້າຫັ້ນແຫຼະນະ ເອື້ອຍກໍດີໃຈ ເອື້ອຍບໍ່ຈັກຄຳຊິເວົ້າ ເອື້ອຍກໍດີມົກດີໃຈຫຼາຍ. ແມ່ນ. ທີ່ໄດ້ບ່ອນຢູ່ບ່ອນເຊົາ. ລວມໆເບິດນີ້ຈັກມື້ນີ້ເຮັດ? ຮອດບໍ່? ມື້ແລກກໍບັກເສົາ. ຮອດບໍ່ ຫ້າມື້? ສາມມື້. ໂອ້ ໄວເດ້ພີ່ນ້ອງເອີຍເນາະ. ຖ້າບໍ່ເຄີກທາງຊ່າງເພິ່ນຖົມດິນຖົມດອນ. ແມ່ນຫັ້ນແຫຼະ ຊ່ວງນັ້ນບັດລາວບັດຄາອັນເອົາດິນເຂົ້າເຮືອນເຂົາເຈົ້າແດ່. ແມ່ນ. ໂດຍ. ຢ່າແດ່ ກໍເລີຍອັນ ເພື່ອຈະເອົາມາສະບາຍແດ່. ແມ່ນ. ຜົນກະທົບໃສ່ກັນກໍເລີຍເຫິງເຕີບນະ ເລີຍຍາວນານແດ່ໜ້ອຍໜຶ່ງ. ໂອ້ ແຊບບໍ່ຫຳ? ແຊບຄັກບໍ່? ຮະ? ໂອ້ ເນາະ. ໄດ້ກິນ. ດຽວມື້ໜ້າເດີ ມື້ໜ້າບ່າວຊິເອົາເງິນໃຫ້ພໍ່ເຈົ້າຊື້ໃຫ້ສູ່ກິນ. ອັນຍິ້ມ ລູກຫຼານຍັງນ້ອຍຍັງອາຍ ຍິ້ມໄດ້ເສີຍ. ສາມຄົນ ບໍ່ໄດ້ຄວາມແນ່. ແມ່ນ. ແຊບບໍ່? ຮອດປີແລ້ວ. ອັນນີ້ໄດ໋ ໃກ້ຊິຮອດຂວບແລ້ວ. ອີກຈັກໜ້ອຍກໍຮອດປີ 1 ປີເດ້ເນາະ. ແມ່ນ. ເດືອນ 9 ນີ້ກໍຮອດ 1 ປີເຕັມ ເກີດເດືອນ 9. ສຳເລັດເສັດສິ້ນ ມີແຕ່ວ່າຂໍມົກຂອບໃຈທາງຊ່າງເພິ່ນແຫຼະ ມື້ໜ້າດຽວຊິອັນມາອີກ ນ້ຳຈິດນ້ຳໃຈ. ໂດຍ. ໂອເຄ.